ຕິດຫຼາຍໆເຕີບນີ້ ນີ້ນະ. ໂອ້ ໂຕ ເຂົ້ານາຢອດເຮົາ ບ່າວຈຶກເຮັກເລີມາຢອດໃຫ້ຕອນນັ້ນອອກ ເລີ່ມອອກງາມແລ້ວ ບ່ອນງາມ. ນີ້ກໍຝາກໄປເຖິງບ່າວຈຶກເຮັກເລີນຳເດີ ຢ່າຕົວະຫຼາຍ. ກາບທັກທາຍສະບາຍດີ ແລະ ສະຫວັດດີ. ມື້ນີ້ກໍມາພົບກັບຊ່ອງບ່າວມຸກຕາມສະໄຕຄືເກົ່າ. ມື້ນີ້ກໍອອກມານາ ໄດ້ດຳໄຮ່ດຳນາໄດ້ຫຼາຍມື້ແລ້ວ ປະມານສີ່ມື້ ຫ້າມື້ ຫົກມື້ນີ້ແຫຼະ ເພາະວ່າເນື່ອງຈາກອັນບໍ່ຄ່ອຍມີເວລາອັດຄົງອັດຄລິບເລີຍ. ຊ່ວງນີ້ກໍຊິໄດ້ອັນອອກມາດຳໄຮ່ດຳນາຄືເກົ່າ ເພາະວ່າດຳແລ້ວໄດ້ 10 ກວ່າໄຮ່ພຸ້ນແຫຼະ. ແຖວພຸ້ນກະດຳແລ້ວ ຢູ່ພຸ້ນເຮົາຢອດເນາະ ຕອນນຳບ່າວຈຶກເພິ່ນມາຊ່ອຍ. ອັນນີ້ກະແມ່ເພິ່ນດຳກ່ອນແລ້ວນະ ເຮົາຫາກັນມາແຕ່ນາ. ອັນນີ້ກະດຳແລ້ວ ຍັງແຖວພຸ້ນພຸ້ນ. ໂອ້ ໄປ ບາດນີ້ຊິໄປຫາດຳໄຮ່ດຳນາກ່ອນ. ອັນນີ້ກະໄຖໄວ້ລຽບຮ້ອຍແລ້ວມື້ເຊົ້ານີ້ ເຫຼືອແຕ່ດຳກະທີ່ລົກໄດ້ນີ້. ບາດ ໄປເບິ່ງກັນເລີຍ ຢູ່ໄຮ່ນາພຸ້ນແຫຼະ. ຖືກະລົງໄປດຳກ່ອນ. ບ່ອນລົດຈອດຢູ່ພຸ້ນແຫຼະດຳ ໄຮ່ບັກຍາວໆໜຶ່ງນັ້ນນີ້ນະ. ໂອ້ ໝົດມື້ນີ້ຈັກຊິແລ້ວຫຼືບໍ່ ໄຮ່ນີ້ກໍຍັງໃຫຍ່ຢູ່ ຍັງບໍ່ແລ້ວ. ພຸ້ນ ຍັງອີກເຄິ່ງໜຶ່ງ. ຍັງຂາດເຮົາໜ້ອຍດຽວເນາະເນຍ. ບັນຍາກາດກໍແດດແຮງອີ່ຫຼີມື້ນີ້ ບໍ່ຮູ້ວ່າຊິດຳໄດ້ຈັກໄຮ່. ບາດນີ້ ອັນນີ້ກໍແມ່ເພິ່ນດຳກ່ອນແລ້ວນີ້. ຊິໄດ້ແກ່ກາແລ້ວກໍຊິໄດ້ດຳນາແລ້ວ. ມັດກະເອົາ. ໂອ້ ແດດແທ້ບາດນີ້ນີ້. ໄດ້ຈັກມັດກາເມື່ອວານນີ້? ໄຮ່ນັ້ນຊິແລ້ວຢູ່ບໍ່ເນາະ? ໄຮ່ນີ້ຫັ້ນນະ. ໄປລຽວມາຄືສຸດແສງຫູແສງຕາຢູ່. ດຳແບບຫ່າງໆເອົາ ມັນຈັ່ງຊິໄດ້ແລ້ວໄວ. ດຳຖີ່ມັນນານແລ້ວ. ເພາະວ່າດຳກັບແມ່ສອງຄົນ ບໍ່ມີຜູ້ມາຊ່ອຍເລີຍບາດນີ້. ນັ້ນຫັ້ນບໍ່ແມ່ນ ບ່ອນຫວ່ານນີ້ ເຫຼືອໜ້ອຍດຽວ ຊື້ອັນກາອັນຂາວໆນີ້. ເອີ ເນາະ ລາວບໍ່ໄດ້ປານພຸ້ນ. ມື້ແລງນະ ຊິໄປຖາມເບິ່ງເຂົາກ່ອນ.ນີ້ນະ ຕອນນີ້ກະດຳໄດ້ເຄິ່ງແລ້ວ ໃກ້ຊິແລ້ວແລ້ວພຸ້ນ ຍັງເຫຼືອຢູ່ພຸ້ນອີກບາດນີ້. ໂອ້ໂທ້ ກວ່າຊິເຄິ່ງເຜື່ອແຮງ ບໍ່ແມ່ນຂອງຂີ້ໄກ່ເລີຍອັນນີ້ເຊີ. ຍັງອີກໂຕນີ້ ຕອນແລງຢ້ານຊິບໍ່ໄດ້ດຳ ຕອນແລງຢ້ານຊິໄດ້ລົກກ້ານະ ຕອນແລງນະ. ໂອ້ ອັນນີ້ກໍຍັງອີກປະມານເຄິ່ງໜຶ່ງພຸ້ນແຫຼະ ໂຕນີ້ກໍ ກວ່າຊິແລ້ວປະມານ 11 12 ໂມງ. ໂອ້ ຢູ່ຫັ້ນກໍຍັງບໍ່ແລ້ວ. ອ່ະ ບັດນີ້ຊິໄປຫາດຳນາກ່ອນ. ອນນີ້ກະດຳໃກ້ຊິແລ້ວແລ້ວ ຍັງເຫຼືອແຕ່ແຖວພຸ້ນແຫຼະ ໃກ້ແລ້ວຢູ່ຫັ້ນ ຍັງແຕ່ບ່ອນບໍ່ໄດ້ຄານແຖວນີ້ ດຽວຊິໄປຄານນາໄວ້ກ່ອນ. ວຸ້ນ ດຳແທ້ມື້ເຊົ້າ ຫາກະຊິມາເຄິ່ງ. ຄານເປັນທີ່ຮຽບຮ້ອຍແລ້ວ ແລ້ວກະຊິດຳຕໍ່ ດຳແລ້ວ ແລ້ວກະຊິຂຶ້ນຫາກິນເຂົ້າແລ້ວບັດນີ້. ແລະ ຍັງເຫຼືອກວ້າງເຕີບ ວ່າຊິແລ້ວກະຊິເຂົ້າຊົ່ວໂມງນີ້ນະ. ຕອນນີ້ກະດຳນາເປັນທີ່ຮຽບຮ້ອຍແລ້ວ ຍ່າງຂຶ້ນແລ້ວນີ້ວ່າຊິເຂົ້າສວນກ່ອນນີ້ ຊິໄປສວນ ຊິຫາເບິ່ງໝາກນັດ ແລ້ວຊິເບິ່ງເຂົ້ານາຍອດເລີຍ ບໍ່ຮູ້ວ່າຊິເປັນຫຼືວ່າບໍ່ເປັນ ເຫັນຂຽວນິ່ນຢູ່ນະ ບໍ່ຮູ້ວ່າຊິຊ່ຳໃດລະ ຫຍ້າກະຂຶ້ນນຳນາຍອດພຸ້ນນະ ພຸ້ນແຫຼະ ດຽວຊິໄປເບິ່ງ ແລ້ວກະຊິເຂົ້າໄປສວນໝາກນັດເລີຍ ບໍ່ໄດ້ເຂົ້າສວນ 3-4 ມື້ແລ້ວ ເພາະວ່າໝາກນັດສຸກຫຼາຍຊ່ວງນີ້ນະ ເລີຍຊິເຂົ້າເອົາມາກິນຢູ່ໃນຖຽງນີ້ແຫຼະ. ບາດນີ້ໄປເບິ່ງກັນເລີຍ ນີ້ນະ ຫຼັງຈາກທີ່ເຮົາຂຶ້ນມາລະ ເຮົາຊິມາເບິ່ງເຂົ້ານາຍອດເຮົານີ້ ມັນອອກຊ່ຳໃດລະ. ຂຶ້ນມາຕັ້ງແຕ່ຖຽງແຕ່ກີ້ນີ້ພຸ້ນແລ້ວ ວ່າຊິລວງໄປເອົາໝາກນັດຢູ່ໃນສວນແລ້ວຊິໜ້ອຍນີ້ ເບິ່ງເຂົ້າແລ້ວ ແລ້ວຊິໄປເອົາໝາກນັດຢູ່ໃນສວນເລີຍ. ເອົາ ໄປ ກະງາມ ບ່ອນບໍ່ງາມກະອອກຫ່າງໄປວັນນີ້ແຫຼະ. ໂອ້ ພຸ້ນ ບັດນີ້ຊິຂຽວນິ່ນຢູ່ໃນຕູ້ເຂົ້ານາຍອດເຮົານີ້. ບ່ອນນີ້ຊິເຂົ້າບໍ່ໄດ້ ອັນດຳແຊມເອົາຢູ່ນີ້. ຫຍ້າເລີ່ມຂຶ້ນມາຫຼາຍນະ ຫຍ້ານະ ຍັງບໍ່ມີເວລາລົກ ຍົງລົກຫຍ້າເລີຍ ດຳນາຍັງບໍ່ທັນແລ້ວ ດຳນາແລ້ວ ແລ້ວຊິໄດ້ລົກຫຍ້າອີກແລ້ວນີ້ຊະ. ພຸ້ນ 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 ນີ້ພຸ້ນ ແຕ່ວ່າອອກກໍງາມເຕີບຢູ່ນະ ບ່ອນງາມກໍຊິງາມ ບ່ອນບໍ່ງາມກໍຄືວ່າແຫຼະ ບໍ່ຮູ້ວ່າຊິເປັນຈັ່ງໃດລະປີນີ້ນີ້ ຢອດເຂົ້າເບິ່ງປີແລກ ຖ້າເປັນກໍປີໜ້າຊິຢອດໝົດທົ່ງເລີຍ ຊິບໍ່ໄດ້ດຳເລີຍແຫຼະ ຢູ່ບ່ອນເຮົາດຳກໍ. ເອົາ ບາດນີ້ໄປ ຊິພາໄປເບິ່ງກັບສວນບັກນັ້ນເລີຍວ່າຊິໝາກສຸກຫຼືບໍ່ຫັ້ນນະ ຖ້າຍັງໝາກບໍ່ສຸກກະຊິບໍ່ໄດ້ປິ່ນເອົາແຫຼະ ເພາະວ່າເຮົາເຫັນມື້ນັ້ນ ເຫັນມັນເຫຼືອງຫຼາຍທີ່ຄົນໆບໍ່ເອົານະ ເພາະວ່າຢ້ານຄົນອື່ນລັກເອົາໄປກິນກ່ອນ ແຕ່ກໍບໍ່ຮູ້ ຖ້າເຮົາໄປເບິ່ງມື້ຫຼັງໆ 3-4 ມື້ກ່ອນຫາ ເຫັນມັນເຫຼືອງຢູ່ຫຼາຍໜ່ວຍຢູ່ນະ ເພາະວ່າຊິເອົາໄປຝາກໝູ່ນຳ ຊິໄປໃຫ້ໝູ່ແຖວບ້ານນຳ ແລ້ວກໍຊິເອົາເມືອໃຫ້ຍາດຕິພີ່ນ້ອງແດ່ ໄປ ບາດນີ້ໄປກັບລົດຄູ່ໃຈເຮົາ ເພາະວ່າຍ່າງໄປບໍ່ໄດ້. ມັນໄກເຕີບສວນ ກໍເພື່ອຊິຍ່າງກໍໂຢ ເມື່ອຍຫຼາຍເຕີບຢູ່ເດ້ນີ້. ເອົ້າ ບາດນີ້ໄປເບິ່ງກັນເລີຍ ຢູ່ສວນພຸ້ນແຫຼະ ບາດນີ້ໄປ ບາດນີ້ ນີ້ເຂົ້ານາຍອດເນາະ ພຸ້ນແຫຼະ ຢູ່ຕໍ່ໜ້າກໍຊິເປັນນາເຂົານະ ເຂດນີ້ຊິເປັນນາເຮົາ. ໂອ້ ຂ້າງໜ້າເຂົາດຳ ມັນຊິເປັນເຂດນາເຂົາ. ອັນນີ້ຊິເປັນເຂດນາຄົນຕິດກັນນະ ແຖວນີ້ເຂົາດຳ. ໄປເລີຍ ໄປເບິ່ງກັນເລີຍຢູ່ສວນ. ຕອນນີ້ເຮົາກໍມາຮອດສວນບັກນັດແລ້ວ ຊິຫາເບິ່ງບັກນັດກ່ອນບາດນີ້. ໜ່ວຍນີ້ນີ້ເຫຼືອງຄັກອີ່ຫຼີນີ້. ໂອ້ ບໍ່ໄດ້ເຂົ້າມາດົນແລ້ວ. ໜ່ວຍນີ້ກໍສຸກຫຼາຍໃນຊ່ວງນີ້ ກິນນຳກໍບໍ່ໄຫວ ເພາະວ່າຢູ່ສາມຄົນພໍ່ແມ່ ຈັກຊິກິນແນວໃດ ເພາະວ່າເຫັນມື້ນັ້ນເຫຼືອງຄັກອີ່ຫຼີ ມື້ນັ້ນກໍເອົາໄປຫຼາຍເຕີບ. ຕອນນີ້ກໍໃຫ້ບ່າວຈຶ່ກເພິ່ນມາເອົາ ເພິ່ນກໍຍັງລີລາຢູ່ ເພິ່ນຍັງລ້ຽງງົວ ເພິ່ນວ່າ. ຫາເລືອກເບິ່ງໝາກນັດກ່ອນນະ. ເຫັນມັນສຸກເຫຼືອງຫຼາຍຢູ່. ອັນນີ້ຍັງ ນີ້ ອັນນີ້ກໍແມ່ນ. ດຽວຊິໄດ້ມາປູກອີກ ຖ້າມື້ວ່າງໆ. ນີ້ນະ ໂອ້ ເຫຼືອງຫຼາຍເລີຍ ສຸກໝົດແລ້ວ. ນີ້ຊິໄປເລາະເບິ່ງເຮືອນ. ອັນນີ້ກໍສຸກແລ້ວນີ້ ໂອ້ ສຸກຫຼາຍຂະໜາດ. ອັນນີ້ກໍເຫຼືອງຢູ່ ເອົາໄວ້ເອົາລອບໜ້າ. ໂອ້ ຝົນກໍຊິຕົກມາເດີ. ໂອ້ ມືດຄຶ້ມມາເລີຍນີ້. ອັນນີ້ກໍຍັງບໍ່ປານໃດ ລອບໜ້າຊິເຂົ້າມາໃໝ່ ເລືອກເອົາກ່ອນ ເພາະວ່າມັນສຸກຫຼາຍ. ໜ່ວຍນີ້ຊິເອົາໄວ້ເອົາລອບໜ້າອີກ. ໜ່ວຍນີ້ນີ້ຊິເອົາເລີຍ ເພາະວ່າເຫຼືອງນະ. ໂທ້ ຢູ່ນີ້ກໍສຸກ ຢູ່ຫັ້ນກໍສຸກນີ້ ເຫຼືອງຢູ່. ໂອ້ໂຫ ໜ່ວຍນີ້ນະ ພຸ້ນ ສວນມັນເຮົາຢູ່ພຸ້ນແຫຼະ ເສຍຫຍ້າມັນແລ້ວແຫຼະ. ໂອ້ ໂອ້ໂທ້ ກິນນ້ຳກໍບໍ່ໄຫວບາດນີ້ ສຸກຫຼາຍຂະໜາດ. ອັນນີ້ກໍແມ່ນອີກນີ້. ຊິພາໄປເບິ່ງເລີຍ. ນີ້ນັ້ນ ເພາະວ່າສວນເຮົາກະປູກຫຼາຍເຕີບ ພໍ່ແມ່ເຮົາປູກຕັ້ງແຕ່ຊ່ວງນັ້ນພຸ້ນລະ 2-3 ປີຄືນຫຼັງ ເພາະວ່າປູກຫຼາຍເຕີບ. ນີ້ ອັນນີ້ກໍແມ່ນ ບາດນີ້ຊິໄດ້ຫາເກັບເອົາແມງນັດກ່ອນນະ. ນີ້ ອັນນີ້ສຸ ຫຼາຍຂະໜາດ ປິດໄດ້ຫຼາຍແລ້ວ ເຮົາຊິເກັບໄວ້ນະ ເພາະວ່າຝົນຕົກແລ້ວບາດນີ້ ຝົນຊິໄດ້ຕົກຄ່ຳແລ້ວມື້ນີ້. ໝາກຍັງບໍ່ທັນສຸກກໍຫຼາຍເດ້ ໂອ້ ຍັງຫຼາຍ ຝົນຕົກຄ່ຳມາແລ້ວບັດນີ້ ບໍ່ຮູ້ວ່າເຮົາປິດໄດ້ຈັກໝາກແລ້ວ ບໍ່ຮູ້ເລີຍ ປະມານ 10 ຫຼື 20 ໝາກພຸ້ນແຫຼະ. ໂອ້ ເກັບເອົາຢູ່ພຸ້ນອີກ ຖ້າບໍ່ເກັບເອົາມັນກໍຊິເນົ່າໝົດ ເພາະວ່າມັນສຸກໝົດແລ້ວ. ຢູ່ນີ້ກໍຍັງອີກ ດຽວພາໄປເບິ່ງ ດຽວພາໄປເບິ່ງປິດແລ້ວກ່ອນ ວ່າຊິໄດ້ຈັກໝາກຫັ້ນນະ ດຽວຊິນັບເບິ່ງ. ຫຼັງຈາກທີ່ເຮົາປິດແລ້ວຮຽບຮ້ອຍແລ້ວ ນັບເບິ່ງໄດ້ 23 ໜ່ວຍ ເພາະວ່າຍັງເຫຼືອຫຼາຍ ຍັງບໍ່ໄດ້ເອົາ ຂີ້ຄ້ານເອົາຫຼາຍ ວ່າເອົາໄປກໍກິນກໍບໍ່ໝົດຫັ້ນນະ. ນີ້ນະ ທີ່ເຮົາປິດໄດ້ນີ້ ນີ້ແຕ່ໜ່ວຍເຫຼືອງໆ ຈັກຊິກິນແນວໃດບາດນີ້. ບາດນີ້ກໍຊິໄດ້ເມືອກ່ອນນະ ເມືອຫາກິນເຂົ້າກ່ອນ ມັນກໍຊິໄດ້ລົກກ້າອີກຈັກໜ້ອຍນະ. ໄປ ບາດນີ້ ບໍ່ຫຼາຍນະ. ນີ້ ອັນນີ້ກໍຊິເປັນສວນມັນເຮົາແຖວນີ້ ແຖວນີ້ມັນຊິງາມຢູ່ ຂຶ້ນໄປພຸ້ນກໍຈັກແນວໃດລະ ຍັງບໍ່ໄດ້ໄປເບິ່ງເລີຍ. ແຖວນີ້ ແຖວນີ້ແມ່ນໝົດນີ້ ຂຶ້ນໄປພຸ້ນອີກພຸ້ນ ນີ້ສວນມັນ. ອັນນີ້ກໍຊິປູກແຕ່ກ່ອນ ນີ້ຊິອອກງາມຢູ່ແຖວນີ້. ບາດນີ້ຊິໄດ້ເມືອຖຽງກ່ອນບາດນີ້. ພຸ້ນແຫຼະ ລົດກໍຈອດປະໄວ້ຢູ່. ວ່າຊິໄປຫາລົກກ້ານະ ເນື່ອງຈາກວ່າກິນເຂົ້າກິນນ້ຳແລ້ວ ແລ້ວເຮົາບໍ່ໄດ້ຖ່າຍຄລິບ ຈະມາຕອນກິນເຂົ້າເລີຍ ມັນບໍ່ວ່າງ ບໍ່ໄດ້ຖ່າຍ. ບັດນີ້ກໍຊິໄດ້ຫາລົງລົກກ້າກ່ອນບັດ ເພາະວ່າກ້າຍັງເຫຼືອບໍ່ຫຼາຍນະ ໄຮ່ນີ້ນະ. ຊິດຳມື້ອື່ນກໍຢ້ານກ້າບໍ່ພໍ ເລີຍວ່າຊິລົກໄວ້ ແລ້ວດຳບາດດຽວເລີຍ ໄຮ່ບັກໃຫຍ່ໜຶ່ງຢູ່ນີ້ນີ້ ນີ້ ບ່ອນລົດໄຖຢູ່ ດຳແລ້ວໄຮ່ນະ ໄຮ່ນະກໍໃຫຍ່ເຕີບຢູ່ລຸ່ມນະ ເພາະວ່າໄຮ່ນີ້ມັນໃຫຍ່ອີ່ຫຼີນີ້. ມື້ອື່ນນີ້ຈັກຊິດຳແລ້ວຫຼືບໍ່ ມື້ອື່ນນີ້ ຕໍ່ມາອີກກໍໄຮ່ນີ້ອີກ ປາດ ບໍ່ໄຫວ ບໍ່ໄຫວ. ບ່າວຈຶກເຮັກເລີເພິ່ນຊິມາຊ່ອຍ ບໍ່ມາຊ່ອຍ ຕົວະລະຕົວະ ມື້ໜ້າເດີວ່າ ວ່າງໆຊິມາຊ່ອຍ. ແທ້ຈິງເພິ່ນວ່າງຢູ່ ແຕ່ເພິ່ນບໍ່ຢາກມາ. ພິ່ນຫຼ່ຽມຫຼາຍ ບ່າວຕຶກແຮກເລີຫັ້ນ. ອັນນີ້ຄລິບ ເອົ້າ ບັດນີ້ກໍຊິໄດ້ໄປຫາລົກກ້າກ່ອນ ບັດນີ້ ພຸ້ນແຫຼະ ຕະກ້າຢູ່ຂ້າງໜ້າ. ອຸ່ນ ບາດ ຂຽວນິນນີ້ນະ. ຊິໄດ້ລົກຢູ່ໄຮ່ນັ້ນພຸ້ນແຫຼະ. ເອົາ ຊິລົກໄຮ່ນີ້ ຢູ່ແຖວນີ້ປະໄວ້ກ່ອນ. ກ້າໄຮ່ນີ້ກໍຍັງຫຼາຍ ສົງໄສຢ້ານຊິເຫຼືອໜ້າຢູ່ກ້ານີ້ ນີ້ນະ. ອ່ະ ບາດນີ້ກໍຊິໄດ້ລົກກ້າກ່ອນນະ ມັນນີ້ນະ. ເມື່ອວານນີ້ລົກຍາກຂະໜາດ ເມື່ອວານ ມື້ນີ້ລົກສະບາຍຢູ່ ເພາະວ່າມັນແດດມື້ນີ້. ທຳລົກມ່ວນ 2 ຊົ່ວໂມງ ແດດກໍລົກບໍ່ໄຫວບໍ່ມາ. ຕອນນີ້ກໍລົກກ້າຮຽບຮ້ອຍແລ້ວ ຄ່ຳແລ້ວ ຊິໄດ້ເມືອບ້ານກ່ອນບາດນີ້. ຄົນກ້າຖືໄວ້ແລ້ວຢູ່ພຸ້ນ ຊິໄດ້ເມືອບ້ານແລ້ວນະ ມື້ນີ້ຄ່ຳນະ 5 ໂມງ 5 ໂມງກວ່າໆແລ້ວຕອນນີ້ນະ. ຊິເມືອ 6 ໂມງກໍຢ້ານຄ່ຳຮອດບ້ານ. ອ່ະ ສຳລັບຄລິບນີ້ ວິດີໂອນີ້ກໍຢ່າລືມຝາກເຂົ້າໄປກົດໄລ້ ກົດຊັບສະໄຄຣບໃຫ້ແດ່ເດີບາດນີ້. ບາຍບາຍ.